ມີໄດ້ຄິດວ່າຢ້ານມັນກໍ ມັນໄປຈົກເຂົາວ່າກໍ ຄັນມີໄດ້ແຮງ ເຈັບ. ຫໍ່ເຂົ້າຕົ້ມມັດພີ່ນ້ອງ ປາດໂທ້ ກ້ວຍກໍຈົນເຕັມກະລະມັງ ມີທັງເຂົ້າຂາວ ເຂົ້າດຳ ເຂົ້າກ່ຳ ບໍ່ເບິດ ບໍ່ເອົາ ບໍ່ເອົາກໍຊ່າງໝໍນັ້ນ ຕົວນ້ອຍອັນເປັນພີສະດາ. ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີຈ້າ. ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງບອຍເດີຈ້າເດີ. ພໍ້ກັບແມ່ນ້ອງບອຍອີກແລ້ວຈ້າ ຕອນສວຍໆຈ້າ. ມາເຮືອນພີ່ນ້ອງ ພີ່ນ້ອງ ມາເຮືອນແມ່ນ້ອງໂຊກ ຊິມາຊ່ອຍວຽກຊ່ອຍງານເພິ່ນຈ້າພີ່ນ້ອງ. ເພິ່ນຊິມີການມີງານນະຈ້າ. ມື້ນີ້ເປັນມື້ເນົາ ມື້ອື່ນເນາະ ມື້ງານ. ທາງນັ້ນຫຍິບພາຂວັນ ທາງນັ້ນຫຍິບພາຂວັນພີ່ນ້ອງ. ບໍ່ຖ່າຍ ຖ່າຍບໍ່? ພີ່ນ້ອງສົງໄສວ່າງານຫຍັງ? ງານກິນສິນຫ້າງພີ່ນ້ອງຈ໋າ. ເອື້ອຍນ້ອງໂຊກເພິ່ນປາຜົວເນາະ ເອີ້ນວ່າປາຜົວແລ້ວເນາະ. ໂອ້ຍ ແຖວບ້ານແມ່ນ້ອງບອຍ ບໍ່ ຢ່າໄປເວົ້າວ່າຜົວປາ ປາຜົວຈ້າ ມັນຈັ່ງໄດ້ປຽບ. ມັນບໍ່ດີ ປາຫາເອົາໃໝ່ເນາະພີ່ນ້ອງ. ກໍປານັ້ນແຫຼະເຮີ້ຍ ເຂົາໃສ່ອີກນະ ມັນໃນໝາກຖົ່ວນະ. ເພິ່ນປາຜົວ ແຖວອັນ ເອົາໄວ້ໃສ່ເຂົ້າຂາວ ແຖວບ້ານແມ່ນ້ອງບອຍນະ. ເອົາຜົວກໍມີງານເດ້ພີ່ນ້ອງ ປາຜົວກໍມີງານເດີພີ່ນ້ອງ. ຄືເອົາຜົວກໍໄດ້ຈັດການຈັດງານແຕ່ງງານ ຜູກຄໍຕໍ່ແຂນເນາະ. ພໍປາຜົວກໍຊິຜູກຄໍຕໍ່ແຂນອີກຄືເກົ່າພີ່ນ້ອງ. ຂ່າວພີ່ຂ່າວນ້ອງມາກິນ ໃຫ້ມັນໝານ ມາບອກ ມັນໝານເອົາຜູ້ໃໝ່ ປະມານວ່າບໍ່? ປະມານວ່າຜູກລ້າງຊວຍເນາະ. ປະມານວ່າຜູກລ້າງ ຜູກລ້າງແກ້ຊວຍ. ກໍໄດ້ບອກພີ່ບອກນ້ອງ ແມ່ນພໍ່ໄມ້ເຈົ້າເດ້ ມາກິນງົວອີກຄືເກົ່າພີ່ນ້ອງ. ໄມ້ຄັດ ໂອ້ຍ ເປັນຜູ້ຍິງນີ້ເນາະ. ມີ ເຮືອນນະ ໂດຍພີ່ນ້ອງ ວັນເອີຍ ດຽວປ້າບົວຊິຊ່ອຍເພິ່ນຫໍ່ເຂົ້າຕົ້ມກ່ອນເດີພີ່ນ້ອງ. ຜູ້ບັກຫຼາຍໆ ເອົາກະປ໋ອງເຄັມມາໃຫ້ແມ່ແດ່ນະຕູ້ ໂຕນີ້ຄັດອັນຊັ້ນເອົາເດີ ເອົາມາໝົດສອງປ໋ອງນະ. ໂດຍພີ່ນ້ອງ ຫໍ່ເຂົ້າຕົ້ມເສັດກໍຊິມາຊ່ອຍເພິ່ນເຮັດເຂົ້າຂວັນ ຊ່ອຍ ຊິຊ່ອຍຫຼືຊິສໍ້ລະພີ່ນ້ອງ ບໍ່ເຄີຍເຮັດຈັກເທື່ອ. ເປັນລູກມືເອົາເນາະພີ່ນ້ອງ. ເຮັດຫຍັງມັນໃຫ້ ເຮັດມືມັນບໍ່? ເຮັດອະໄລມືມັນ? ກ່ອນ ກ່ອນອະໄລ? ງົວເຂົາເຕະນະເດ້ ຂາຍຢູ່ ນີ້ທາງຫຼັງ ເປັນລາຄາ ກໍຫາວັນທີຫ້າ. ເອີຍ ເຈົ້າເອົາໄວ້ ໄວ້ນຳແມ່ ຊ່ອຍສໍ້ເອົາບໍ່ແມ່ນ. ກໍມັນເປັນ ໃບແນວໃດມັນຈະງາມນັ້ນ. ມານະແມ່ ເອົາໄວ້ນີ້ເດີ ເອົາໄວ້ຈຸດນີ້ນະນີ້ ເອົາໄປໄດ້ຕາຍແມ່ ເອົາຄຸມງານເຂົາ. ໂອ້ຍ ຈະບໍ່ຢາກລຽກອີ່ຫຍັງ. ເຈົ້າກໍເຮັດຕໍ່ໄປແລ້ວ ເຊີນ ໃຫຍ່ຊີວິດ ເພາະວ່າເຈັບທ້ອງຕາຍແລ້ວ. ເຮັດດ້ວຍມືໄປຕອງສົດໆ ຂ້ອຍນະ ແນ່ໆນະ ສ້າງໄວ້ຢູ່ຫັ້ນນະ ໃຄແນ່ ສ້າງເຮັດພັກຜ່ອນເລີຍພີ່ນ້ອງ. ຂັງໄວ້ແລ້ວກໍເອົາຫຍ້າເອົາເຟືອງໃຫ້ກິນນ້ຳ. ອາຍຸເພິ່ນຍັງນ້ອຍໆ ແຕ່ເພິ່ນສາມາດເຮັດພັກຜ່ອນໄດ້ ເກັ່ງຈິງໆ. ປ້າບົວເຮັດນິ້ວມັນຍັງບໍ່ເປັນພີ່ນ້ອງເອີຍ. ພະຍາແຫຼມລາວຮ້າຍ ລາວວ່າ ເຮັດພັກຜ່ອນ ແຕ່ມາໂຊໃຫ້ພີ່ໃຫ້ນ້ອງເບິ່ງດູນະ. ດີໄວ້ ດີແລ້ວ ລາວວ່າຜູກໄວ້ນະ ຜູ້ຍາກໄປບໍ່ພໍໃຈມາອີກແຫຼະ. ພໍເຮົາໄປຈັດໄປແຈງເຂົ້າປະກອບເຂົ້າ ມັນກໍຊິເນາະ. ຢາກຊ່ອຍກໍຊ່ອຍບໍ່ເປັນ ຢ້ານມັນຜິດພາດ ຊ່ອຍນັ່ງໃຫ້ກຳລັງໃຈກໍເອົາເນາະພີ່ນ້ອງ. ໄດ້ລະບໍ່ນີ້ນະ? ຍັງ ສາມ ງາມບໍ່ພີ່ນ້ອງ? ເບິ່ງແດ່ເພິ່ນເຮັດນີ້ ແຕ່ເກົ່າມັນມາໄດ້ ເພິ່ນເກັ່ງເດ້ ອາຍຸຍັງນ້ອຍໆ ໃຜງານຕົງງານແຕ່ງເພິ່ນໄປເຮັດພາຂວັນໃຫ້ ຈຳໄດ້ແຄ່ ອອກແດງນະ ງາມ ງາມ. ກັນເຮັດມັນຢາກມືຍາວໂລດ. ໄປເຫັນມື້ວາງອັນນາງນະ ງາມ ງາມ ລາວບໍ່ຄັກອີ່ຫຼີ. ຂ້ອຍຊ່ອຍສໍ້ກໍເອົານະຂ້ອຍນະ ຊ່ອຍສົນມືສົນຕີນເອົາ ພໍໄດ້ມີສ່ວນຮ່ວມເນາະພີ່ນ້ອງ. ໜີບບໍ່? ເອົາແມັກໜີບໄວ້ບໍ່? ມັນສັ່ນ ຖອຍຂຶ້ນແດ່ ຖອຍຂຶ້ນ ຖອຍພີ່ ສັ່ນ ຖອຍຍອດມັນ ຖອຍຍອດມັນ ມັນຈອງນ້ອຍ ມັນບໍ່ເຮັດຍາວບໍ່ເທົ່າກັນ. ຖອຍບໍ່ເປັນເດີ ເຮັດໂລດເອົາຕົວນີ້ ແຕ່ກໍກໍຍັງບໍ່ເປັນ ຍັງຊິໃຫ້ຖອຍ ເອົາຖອຍ ເນາະ ມັນຈອງ ໃຫ້ມັນຍາວໆແບບນີ້ບໍ່? ໂອ້ ອັນນັ້ນມັນສັ້ນໂພດ. ຈັ່ງໃດລະດັບ ຄືຂ້ອຍເຮັດສັ້ນກັນກໍເຮັດສັ້ນຄືກັນ. ໄປເຮັດພາຂວັນຊິເຮັດອັນດຽວນະພີ່ນ້ອງ ເພາະວ່າເປັນງານຢ່າຮ້າງ ບໍ່ແມ່ນງານແຕ່ງ. ສັ່ງໄປໃສກໍເອົານຳແຈກມີ ຫຼືນຳໃຜ? ນຳໃຜກໍສັ່ງມາໄດ້ ລາວເຊົາຢາກແລ້ວ. ຄ່ອນຂ້າງຊິຫຍຸ້ງຍາກແດ່ ແຕ່ງກໍຍາກ ຕອນຢ່າກໍຍາກ ບໍ່ງ່າຍຄືອັນພີ່ນ້ອງທາງໄທເດ້ເນາະພີ່ນ້ອງ. ຕອນຢ່າໄປອຳເພີໄປສີກ ໄປສີກກັນໂລດຫັ້ນເດ້. ທາງນີ້ບໍ່ໄດ້ເດ້ ຕ້ອງມີການມີງານ ຂ່າວພີ່ຂ່າວນ້ອງອີກຮອບໜຶ່ງ. ມີບໍ່ ມີບໍ່ປ້າ ມີບໍ່? ແລ້ວຕົ້ມນ້ຳໝອກນ້ຳໄມ້. ຖ້າວ່າໃຫ້ກິນ ເຮົາຈະພາກິນ ບໍ່ທັນໄດ້ກິນດອກ. ພຸ້ນມັນເລັ່ງ ພຸ້ນເດືອນ 8 ເດືອນ 9 ພຸ້ນ. ເປັນເອື້ອຍຂອງອັນນ້ອງໂຊກພີ່ນ້ອງ ເຮີ້ຍ ມັນຫັກເນາະ ພີ່ສາວຂອງນ້ອງໂຊກ. ຍາຍອ່ານລາວກິນແລ້ວຫຼານ ກັນວ່ານ້ຳຝົນສະອາດກວ່ານ້ຳອະນາໄມ. ຂ້ອຍຖາມວ່າ ໄມ່ເປັນໄລ ຈັດໄປເນາະ ຂ້ອຍມີກິນນະເດ້. ຄວາມສຸກຂອງໃຜຂອງມັນ ໃຜເຫຼັ້ນຫຍັງກໍເຫຼັ້ນໄປໂລດ ພີ່ນ້ອງບໍ່ວ່າດອກ. ມັນຕ້ອງສັ່ງມັນດ້ວຍເນາະ. ໂອ້ ເຈົ້າຈະກໍນັ້ນ ນີ້ກໍເຈົ້າບໍ່ຫ້ຳເຂົາຄືເຂົານະ ຫ້ຳມັນນີ້ ຫ້ຳກະແຈມັນນີ້ ແຈ ເຈົ້າລະໄປເກາະນັ້ນນີ້ ເບິ່ງປາເຂົາໂລດ ຫ້ຳກະແຈມັນເລີຍ. ນັ່ງລຸ້ນໃຫ້ກຳລັງໃຈຊ່າງເພິ່ນພີ່ນ້ອງ. ແມ່ນ້ອງໂຊກເຮັດຫຍັງກິນ? ລາບປາ ລາບປາບໍ? ກິນເດີ ໄປ ເຮົາໄປລາບຊະ. ໄປ ໄປລາບ ໄປຊະ ໄປລາບປາຊ່ອຍແມ່ນ້ອງໂຊກກ່ອນເນາະ. ມັນໃກ້ຊິຮອດຍາມມັນຫາຢູ່ຫາກິນໃຫ້ໝູ່ກິນເລີຍ ໃຫ້ມັນຊິທ່ຽງເລີຍເນາະ. ແມ່ນ ແມ່ນຕົ້ມໜໍ່ໄມ້ ຕຳກັບແກງເດີ ມາໄລ່ຈຳເປັນແກງໜໍ່ໄມ້ເດີ. ແມ່ທີ່ຫາຍັງກັດອັນສົ່ງມາໄດ້ຂາຂອງໂປ່ງໄປພັບໄວ້. ໂອ້ຍ ໃຄຢູ່ມັນຫອມເຮີ້ຍ ພັບໄວ້ແມ່ອີຫຍັງຫຍ້າອັນ ເຮັດຢູ່ໃສນະ ເຮັດຢູ່ຄົວບໍ່ເຮີ້ຍ? ເຮັດຢູ່ພຸ້ນແລ້ວເຮີ້ຍ. ໄປພີ່ນ້ອງ ບັດອັນນັ້ນຂ້ອຍເຫັນປາຂາ ໄປຊ່ອຍແມ່ນ້ອງໂຊກເພິ່ນເຮັດຢູ່ເຮັດກິນສູ່ພີ່ສູ່ນ້ອງກິນພີ່ນ້ອງໄປ. ນັ່ງຢູ່ນີ້ກໍນັ່ງສໍເພິ່ນຊື່ໆ ບໍ່ເຮັດບໍ່ເປັນພີ່ນ້ອງ ບອກຕົງໆ ເຮັດບໍ່ເປັນ ອັນນີ້ນະ ເຮົາບໍ່ຢູ່ ຊ່າງເຂົາໄປບຸນນາຍູງພຸ້ນແຫຼະ. ໃຫ້ມືອາຊີບເພິ່ນເຮັດໄປຊະເນາະພີ່ນ້ອງ. ບຸນນາຍູງໄປແລ້ວ ປ້າບົວກໍໄປເຮັດແນວທີ່ປ້າບົວເຮັດເປັນດີກວ່າເນາະ. ໜ້ອຍດຽວນີ້ ໂດຍ ຖືວ່າເສັດສິ້ນການຫໍ່ເຂົ້າຕົ້ມມັດພີ່ນ້ອງ. ເຂົ້າກໍໃຫ້ລາວ ຕຽມຊິໄປຕົ້ມບາດນີ້. ມັດແນວໃດເລີຍ? ມາໃຫ້ຍ່າຊິກ້ວຍລາວ. ເມຍພໍ່ບ້ານຈັດແຈງ ກຳລັງຊິເອົາໄປຕົ້ມ. ເມຍພໍ່ບ້ານຕຳໝາກຫຸ່ງແຊບນະ. ສະບາຍດີພີ່ນ້ອງລະບໍ່? ສະບາຍດີພີ່ນ້ອງ. ແຊວລາວ ແຊວລາວ. ເມຍພໍ່ບ້ານຕຳແຊບ. ເຄີຍຫຍອກເຄີຍຫຼິ້ນກັນພີ່ນ້ອງ ບໍ່ຖືບໍ່ສາກັນ. ຕຽມຕົ້ມ ຕຽມຕົ້ມ. ກະຫຼາຍສົມຄວນຢູ່ເດ້ເນາະ. ນັບເບິ່ງດູຫຼາຍປານໃດ? ບໍ່ໄດ້ນັບຊ້ຳ ບໍ່ໄດ້ນັບຊ້ຳ ມີແຕ່ປ້ອນໃສ່ໝໍ້. ນັບຫຍັງເດ້ເນາະ. ເຮັດສອງຊັ້ນບໍ່ນະ? ສອງຊັ້ນ ພໍດີ. ເພິ່ນຕຽມຊິໄປຕົ້ມພີ່ນ້ອງ ຕົ້ມເຂົ້າຕົ້ມໃສ່ຟືນ ເດີ ລັກໄລ່ໜີຊະກ່ອນ ຈັ່ງເປີດ. ເປີດຫຍັງ? ເປີດເພງ. ບໍ່ໄດ້ວ່າມ່ວນຄືໝູ່ຈັກນີ້. ເບິດເວລາມ່ວນແລ້ວເດ້ເຮົານະ ລຸ້ນເຮົານີ້ມັນເບິດເວລາມ່ວນແລ້ວ. ຜູ້ໃຫ້ນະກໍຈົນຊິຕາຍ ເປີດເພງກະລ່ອງກະລ່ອງເຂົ້າໄປ. ຢູ່ຈັກ ໂລດ ນະ ລຸ້ນຈູນາ ຜູ້ກຳລັງມ່ວນ ລຸ້ນຈູນານະ. ຫ້ອຍບໍ່ ປິ່ນຫ້ອຍບໍ່? ຫ້ອຍ ເດ້ ມັດແລ້ວເດ້. ຄົນງາມຫ້ອຍເຂົ້າຕົ້ມ. ຢ້ານມັນບໍ່ພໍໂຕນັ້ນ. ຍັງບໍ່ລົງຄືກາງ ມັນຍາວນະ. ນອນເອົາ ໂຕໃດນີ້? ຍາວນະ ນອນເອົາກໍໄດ້ ບໍ່ແມ່ນບໍ່? ນອນເອົາ. ບໍ່ ນອນມັນສູງໂພດ. ຖືວ່າເສັດສິ້ນພາລະກິດຫໍ່ເຂົ້າຕົ້ມ. ມັນທ່ຽວມັນກໍອັນນັ້ນຢູ່ດອກ. ມັນຊິປິດຝາໄດ້ບໍ່? ໄດ້ຢູ່ດອກແມ່ນ. ລົງໆ ເອົາອອກ ລົງໆ ລົງໆ ຈົນຊິເຫຼືອໝໍ້ເລີຍເນາະ. ເຮີ້ຍ ໂຕມັນຍາວນະ ລົງລຸ່ມນາຍ. ເອົາໄປຕອງກົບໆ ເອົາເນາະ. ເອົາລົງລຸ່ມ ເອົາກ້ອນຊຸມນ້ອຍນະ ຈັ່ງລຽງຂວາງ ເອົານອນເອົາ ນອນເອົາ ນອນເອົາ. ເອົາລົງຈຸກໃສ່ໂລດໄດ້ ເອົາຈຸກໃສ່ ໄດ້ແລ້ວເດນະ. ໄດ້. ອ້າວ ໂຕນີ້ເຂົ້າພາ ພາໄປຈາກເຂົ້າຄ່ຳນີ້. ອັນນັ້ນແຫຼະ ແມ່ອ່ອນ ຮ່ວມດ້ວຍຊ່ວຍກັນພີ່ນ້ອງເອີຍ. ນອນ ນອນເອົາ ນອນກໍນອນ. ມີການມີງານກໍຊິເປັນລັກສະນະນີ້ແຫຼະ ບ້ານນອກບ້ານນາເຮົາ ຊ່ອຍກັນຄົນລະໄມ້ຄົນລະມື. ເປັນແນວໃດວະນີ້? ໂອ້ຍ ໄອ້ໂຊກ ໂອ້ ໂຊກ ນ້ອງໂຊກ ສະບາຍດີປ້າລຸງ ມາ ນ້ອງໂຊກ ໄດ້ຍິນເພິ່ນຖາມນະ ພະລາດບໍ່? ໂດຍພີ່ນ້ອງ ເອົາເປັນວ່າແມ່ນ້ອງບອຍກໍຊິເກັບພາບບັນຍາກາດຕອນສວຍໆ ມາຊ່ອຍວຽກຊ່ອຍງານເພິ່ນໄວ້ຊ່ຳນີ້ເດີຈ້າພີ່ນ້ອງຈ້າ. ຂອບບຸນຂອບຄຸນພີ່ນ້ອງທຸກຄົນທີ່ເຂົ້າມາເບິ່ງເຂົ້າມາຊົມຄລິບຂອງແມ່ນ້ອງບອຍເດີຈ້າເດີ. ຖ້າມັກກໍກົດໄລ ຖ້າຖືກໃຈກໍກົດຕິດຕາມໃຫ້ແມ່ນ້ອງບອຍແດ່ເດີຈ້າພີ່ນ້ອງ. ຂໍໃຫ້ພີ່ນ້ອງທຸກຜູ້ທຸກຄົນ ມີສຸຂະພາບແຂງແຮງ ລ່ຳໆລວຍໆ ຖືກຫວຍກັນທຸກຄົນເດີຈ້າພີ່ນ້ອງ. ບາຍບາຍ ສະບາຍດີ ແລະ ສະຫວັດດີເດີຈ້າ.